ກິນຜັກບຸ້ງນີ້ ຜັກບຸ້ງນີ້. ຈັກໜ້ອຍຫຼານອີ່ຫຍ້າຂຽວກິນກ່ອນ ຈັກໜ້ອຍອີ່ຫຍຸ້ງເນາະ ປ້ອນເຂົ້າຫຼານເດ້ 40 ພັນ. ມີຫຼານມານອນຢາມມື້ນີ້ ພໍ່ແມ່ເພິ່ນໄປທ່ຽວວັງວຽງ ວຽງຈັນ ສອງຄົນ. ເທື່ອແລ້ວບໍ່ໃຫ້ເດ້ລະ ແຕ່ຮູ້ເດ້ ບັດນັ້ນແມ່ວ່າ ມານອນນຳແມ່ເຖົ້າຕື່ນບໍ່ ບໍ່ວ່າຊັ້ນ ແຕ່ເອື້ອຍວ່ານອນ ແຕ່ວ່ານ້ອງຊາຍວ່າບໍ່ນອນ. ເອື້ອຍແທ້ບໍ່ຕື່ນ ເທື່ອແລ້ວນະ ບໍ່ຕື່ນ ນ້ອງຕື່ນແລ້ວປາກຫຍັງໜ້ອຍໜຶ່ງ ປາກຫຍັງ ຕົບກົ້ນນອນແລ້ວກໍນອນຕໍ່. ເດັກນ້ອຍເຂົາຢາກນອນເນາະ ເຂົາຫຼິ້ນມາຫຍັງເມື່ອຍ ເຂົາຢາກນອນ ເຂົານອນແລ້ວມອດໄຟ ນີ້ ລູກສາວໃຫຍ່ບອກມອດໄຟ ມອດໄຟແລ້ວກໍນອນ ເຂົາກໍນອນ. ປຸ້ນນ້ຳປາ ແຕ່ບໍ່ໄດ້ປາເຮັດເດີ ເອົາຊີ້ນຄວາຍເຮັດ. ເພິ່ນຮ້ອງສາຫຼ່າຍ ສາຫຼ່າຍເຮັດ. ກັບ ຜັກກັບ ມີຫອມເປ ມີໝາກຖົ່ວເບີ ຊໍຍາວ ເຜັດ ເຜັດແທ້ເຮົາບໍ່ກິນເຜັດ ເພາະວ່າຫຼຸດຜ່ອນຄວາມອ້ວນ ເລີຍຢ້ານເຈັບກະເພາະ. ພະຍາຍາມກິນນ້ຳຫຼາຍໆ ຂາດບໍ່ໄດ້ເດີ ອັນນີ້ຂອບຄຸນນະ ໂອ້ໂຫ. ມາ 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 ເຈົ້າກິນ ຫຼານມາແລ້ວຫຍຸ້ງເນາະ ປ້ອນເຂົ້າ. ລູກຊາຍໃຫຍ່ໄປຮັບໃຫ້ ນ້ອງສາວຫຼ້າເພິ່ນເອົາເຄື່ອງມາໃຫ້ເນາະ. ແຊບ ຊ້ອນກໍເປື່ອຍດີ ຄືໝາກນາວ. ໃຫ້ລູກໂດດລະ.